ໂອ້ ໂດດ ຢູ່ ກັດອີກແລ້ວ ສູນສາຍໄປ. ຍັງຢູ່ເນາະ. ກັດ ຢູ່. ມາມື້ນີ້ພາທຸກຄົນມາອອກໝາຍຕີໜອນຢາງເນາະ. ມັນຈະເປັນສີດຳຂອງຄ້າຍພຣິມ. ເບິ່ງນຳກັນຈະໄດ້ຜົນງານບໍ່. ເມື່ອກີ້ສວບຄືຈະແມ່ນປານິນ. ກັດ ໂອ້ ໂດດ. ກັດ ໂອ້ ໂດດ. ກັດ ໂອ້ ໂດດ ຢູ່. ແຕ້ມທຳອິດເນາະ ພໍດີງາມເລີຍ. ເກັບບາດນີ້. ກັດອີກແລ້ວ. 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 ສູນສາຍໄປ. ຍັງຢູ່ເນາະ. ແຕ້ມທີສອງ ໂຕນີ້ນ້ອຍ ນ້ອຍກວ່າໂຕເມື່ອກີ້ນີ້ອີກ. ທະລຸແກ່ນຕາເລີຍ. ໂຕກໍປະມານນີ້ແຫຼະ ມັນເປັນໜອງແຄມທາງ. ເກັບ. ປາໄຫຼຢູ່ໂຕໜຶ່ງ ແຕ່ບໍ່ກັດ. ໂອ້ຍ ໂອ້ຍ ກັດແບບບໍ່ມີຟອງ ໂດດໜີເສີຍ. ເສຍດາຍຂະໜາດເມື່ອກີ້ນີ້. ປານີ້ຄືງຽບແທ້. ກັດແລ້ວເນາະ. ກັດແລ້ວເນາະ ງັດເລີຍ. ແຕ້ມສາມ ເພິ່ນຈະໄດ້ໂຕນີ້ ເດີນເຕີບ. ເປັນເຫຍື່ອທີ່ເດັດເປັນໄປ. ໂຄດເລີຍ. ກັດລອງງັດເລີຍ ໝາຍແບບນີ້. ຄັນວ່າປະໄວ້ດົນມັນມັກຄາຍ ງັດປານງັດກົບຢາງໂລດແຫຼະ. ສົງໄສມັນປານິນ. ກັດ ກັດ ຢູ່ ມັນສົງໄສເລີຍ ກິນລອຍມາເປັນເງົາໆເນາະ ນີ້ເປັນເຫຍື່ອຕົກລາກມາໃສ່ເລີຍ. ຈັບເຫຍື່ອຢ່າງຄືເບັດ ເບັດໜຶ່ງໂອ. ເຮົາກໍມາສະຫຼຸບຜົນງານນຳກັນ ແລະນີ້ເຮົາກໍໄດ້ຢູ່ສີ່ແຕ້ມເນາະ ແຕ້ມສຸດທ້າຍນີ້ເຈົ້າໃຫຍ່ກວ່າໝູ່. ໂອ້ ຍັງຫ້າວດອງໆເລີຍໂຕນີ້. ສີເຫຍື່ອທີ່ເຮົາໃຊ້ມື້ນີ້ກໍແມ່ນໜອນຢາງພິມສີດຳ ນ້ຳໜັກຢູ່ 3.5 ຫວາ 3.5 ກຳນີ້ແຫຼະ. ເບັດກໍເປັນເບັດໜຶ່ງໂອ ເບັດນີ້ຄົມຂະໜາດ ບໍ່ຮູ້ຊື່ຄ້າຍຫຍັງ. ໂມ່ໃຊ້ມື້ນີ້ກໍເປັນໂມ່ດີວິວ ໂອໂທພາດ ໝູນຊ້າຍ ແລ້ວກໍສາຍພີອີນີ້ຈະເປັນສາຍພີອີ 2 ຄັນເປັນວີແບດຟີໂນ ເວດຈະເປັນ 10-20 ເນາະ. ນີ້ກໍເປັນໝາຍເຮົາ ໝາຍມະຫາຊົນ ຕິດກັບແຄມທາງປະມານ 200 ແມັດ. ອັນນີ້ຈະເປັນສາມໜອງລຽນຕິດໄປເຖິງ ໜອງນີ້ສ່ວນຫຼາຍເຂົາຈະໃສ່ມອງຫວ່ານແຫຕະຫຼອດ ລູກປາ ປາຄໍ່ນ້ອຍ ກ້ອງບໍ່ເຫັນບໍ່ຈັກ. ໄປເກັບແຕ້ມກັບບ້ານແລງນີ້.